ສະບາຍດີຈ້າ ສາວຄຳຫຼ້າຄືເກົ່າຈ້າ ມານາເດີມື້ນີ້ຈ້າ. ຫຼັງຈາກເສັດຈາກອັນການເຮັດຈັດງານດອງໃຫ້ຫຼານຊາຍເນາະ ມາເບິ່ງນາວ່າເປັນແນວໃດ ຫຼັງຈາກທີ່ເຮົາມາຫວ່ານປຸ໋ຍໃນມື້ນັ້ນເນາະ. ໂອ້ ມາກັບເອື້ອຍສອງຄົນ. ເປັນແນວໃດເນາະພີ່ນ້ອງ ງາມຢູ່ບໍ່ນາສາວຄຳຫຼ້ານີ້? ຫຼັງຈາກມາຫວ່ານປຸ໋ຍ ຫຍ້າຄັນນາກໍຮົກໆເນາະພີ່ນ້ອງເນາະ. ຂໍໂທດເດີ FC ກໍໄດ້ ທີ່ວ່າຊ່ວງນີ້ບໍ່ມີຄລິບໃໝ່ໆໃຫ້ລົງໃຫ້ເບິ່ງເນາະ ມີແຕ່ຄລິບເກົ່າໆເນາະ ງານຈັດງານດອງຢ່າງດຽວ. ສາວຄຳຫຼ້າກໍເມົາມັນນຳງານດອງຫຼາຍເນາະ ຈົນວ່າຄໍແຫບ. ນາເຮົາກໍປະມານນີ້ເນາະຈ້າ ປະມານນີ້ເນາະຈ້າ ກໍງາມຢູ່ເນາະຈ້າ ຫາກແຕ່ວ່າກໍບໍ່ເຖິງຂັ້ນວ່າຄັກປານໃດເນາະຈ້າ. ພໍດີດອກຫຍ້າກໍຂຶ້ນພໍດີເນາະ ງາມບໍ່? ໂອ້ຍ ຄິດຮອດບ້ານນອກເຮົາເດ້ ເປັນແນວນີ້ ສະພາບບັນຍາກາດ ລົມພັດວີໆ ພີ່ນ້ອງເອີຍ. ມາເດີ ມາໄຮ່ມານານຳສາວຄຳຫຼ້າເດີຈ້າ. ສາວຄຳຫຼ້າກໍມາກັບເອື້ອຍເນາະຈ້າ. ມາເດີຈ້າ. ກ່ອນອື່ນໝົດເນາະ ກໍຂໍຂອບມົກຂອບໃຈເດີ ທຸກໆຄອມເມັນ ທຸກໆອັນກົດໄລກົດແຊເນາະຈ້າ. ກໍມີສ່ຳນີ້ເນາະ ກ່ອນອັນກໍຂໍຝາກອີກເທື່ອເນາະ ຝາກກົດໄລກົດແຊໃຫ້ສາວຄຳຫຼ້າແດ່ເດີຈ້າ. ຄັນມີຄລິບໃໝ່ໆ ມີເລື່ອງລາວໃໝ່ໆດີໆ ໄປອັນບ່ອນຫັ້ນບ່ອນນີ້ລະ ສາວຄຳຫຼ້າຊິຖ່າຍມາໃຫ້ເບິ່ງເດີຈ້າ. ຂອບໃຈຈ້າ.